ໃນໂລກເຮົາຍຸກປັດຈຸບັນນີ້ ມັນເປັນຍຸກທີ່ທັນສະໄໝ, ຄົນເຮົາກໍຕ້ອງມີຄວາມຮູ້ຄວາມສາມາດ ແລະ ມີການສຶກສາທີ່ຢູ່ໃນລະດັບສູງ, ເຮົາຈຶ່ງຈະສາມາດດຳລົງຊີວິດ ແລະ ຢູ່ໄດ້ໂດຍທີ່ເຮົາຈະມີຄວາມສຸກໄປພ້ອມໆກັນ. ແຕ່ວ່າເຮົາຈະເວົ້າເລື່ອງເຖິງຄວາມສຳຄັນຂອງພາສາອັງກິດ ກໍເປັນພາກສ່ວນໜຶ່ງຂອງການດຳລົງຊີວິດເຮົາ, ເພາະວ່າຄືໄດ້ເວົ້າມາແລ້ວວ່າມັນເປັນຍຸກທີ່ທັນສະໄໝ, ເຮົາຕ້ອງໄດ້ນຳໃຊ້ພາສາອັງກິດເຂົ້າມາຊ່ວຍໃນການດຳລົງຊີວິດ. ກໍຄືພາສາອັງກິດນີ້ຈະເປັນພາກສ່ວນຫຼັກ, ພາກສ່ວນໜຶ່ງທີ່ຈະເຮັດໃຫ້ຊີວິດຂອງເຮົາມີຄວາມສຸກ, ມີຄວາມອຸດົມສົມບູນ ແລະ ເຮົາບໍ່ສາມາດຫຼີກລ່ຽງໄດ້ເນາະ. ກໍຄືພາສາອັງກິດແມ່ນເຮົາເຫັນຢູ່ແລ້ວວ່າໃນໂລກຂອງເຮົາປັດຈຸບັນນີ້ ບໍ່ວ່າເຮົາຊິໄປໃສ ຢູ່ທຸກປະເທດທົ່ວໂລກເລີຍຊະ ເຮົາຈະເຫັນທັງໝົດຈະເອົາພາສາອັງກິດເປັນສື່ຫຼັກ ແລະ ເປັນສື່ກາງໃນການຕິດຕໍ່ສື່ສານ ຫຼືວ່າເປັນສື່ທີ່ບອກໃຫ້ເຮົາຮູ້ເຖິງວ່າສິ່ງນີ້ແມ່ນຫຍັງ ແລະ ເຮັດແນວໃດ ເປັນແນວໃດ. ສະນັ້ນ ຄວາມສຳຄັນພາສາອັງກິດ ເຮົາຈະຖືໄດ້ວ່າເປັນຄວາມສຳຄັນທີ່ຢູ່ໃນລະດັບສູງທີ່ສຸດ ອາດຈະວ່າໄດ້, ເພາະວ່າຖ້າເຮົາບໍ່ຮູ້ພາສາອັງກິດເລີຍ ເຮົາກໍບໍ່ສາມາດທີ່ຈະອອກຈາກຂອບເຂດທີ່ເຮົາເຄີຍຢູ່ໄດ້ ຫຼືວ່າເປັນ ເຂົາເຈົ້າເອີ້ນອອກຈາກຄອມຟອດໂຊນໄດ້. ພາສາອັງກິດແມ່ນເປັນພາສາທີ່ສຳຄັນຫຼາຍ. ເວົ້າຈັ່ງຊີ້ກໍຄືທຸກພາສາມີຄວາມສຳຄັນຫຼາຍ, ແຕ່ວ່າພາສາອັງກິດເປັນພາສາໜຶ່ງທີ່ວ່າທົ່ວໂລກຂອງເຮົານີ້ໃຫ້ການຍອມຮັບ ແລະ ກໍຍົກເອົາພາສານີ້ເປັນພາສາສາກົນເນາະ, ຊຶ່ງວ່າໝາຍຄວາມວ່າແຕ່ລະຄົນ ຫຼືວ່າທຸກຄົນໃນທົ່ວມຸມໂລກນີ້ ເຮົາຈະຮຽນພາສາຢ່າງນີ້. ດັ່ງນັ້ນ ການຮູ້ພາສາອັງກິດ ປຽບດັ່ງວ່າເຮົາມີຕາອີກດວງໜຶ່ງ, ເຮົາສາມາດເບິ່ງກວ້າງມອງໄກ, ເຮົາສາມາດສື່ສານກັບຄົນທົ່ວໂລກເຂົ້າໃຈ. ຍົກຕົວຢ່າງເຊັ່ນວ່າງ່າຍໆ ກໍຄື ຖ້າວ່າເຮົາຢາກຮູ້ກ່ຽວກັບປະເທດໃນຝັ່ງຂອງອາເມລິກາບໍ ຫຼືວ່າຈະຝັ່ງຂອງທາງອາຊີເຮົາກໍຄືກັນເນາະ, ຈະເປັນປະເທດທີ່ເຂົາເຈົ້າໃຊ້ພາສາອັງກິດ, ເຂົາເຈົ້າສ່ວນຫຼາຍຄອນເທັນທີ່ເຂົາເຈົ້າວາງມາກໍຈະເປັນພາສາອັງກິດ. ຖ້າວ່າເຮົາຮູ້ພາສາອັງກິດ ເຮົາກໍຈະໄດ້ປຽບໃນການທີ່ວ່າເຮົາຈະເຂົ້າເຖິງຂໍ້ມູນ ແລະ ກໍສາມາດເອົາຂໍ້ມູນຕ່າງໆນັ້ນເຂົ້າມາອາແດັບໃນໜ້າທີ່ການງານຂອງເຮົາ ຫຼືວ່າການຮຽນຂອງເຮົາເນາະ. ອັນນີ້ຄືຄວາມສຳຄັນຂອງມັນ.